ລະເມື່ອຍຢູ່ບໍ່? ສຸດໆເລີຍ. ສຸດໆແລ້ວເນາະ. ແມ່ນ ເພາະວ່າເຮົາເຮັດແບບບໍ່ໄດ້ພັກເລີຍເດ້ ເຮົາເຮັດແບບຢາກໃຫ້ແບບແລ້ວໄວ ຢ້ານຝົນຕົກ. ໂດຍ. ຫ້ອງໜຶ່ງນະແຍກເປັນຫ້ອງຖ່າຍ ຫ້ອງໜຶ່ງກໍເປັນຫ້ອງອາບນ້ຳເນາະ. ໂດຍ. ເພື່ອຄວາມສະດວກກໍຄືເວລາຄົນໜຶ່ງອາບນ້ຳ ຄົນໜຶ່ງເຈັບທ້ອງກໍເຂົ້າໄປອີກຫ້ອງໜຶ່ງນະພີ່ນ້ອງ. ໂດຍ. ເພາະວ່າມັນປິດກັ້ນຢູ່ແລ້ວເນາະ. ໂດຍ. ເອົາອີກບາດໜຶ່ງສຸດທ້າຍ ເອົາ. 6 ລ້ານ. ໂອ້ຍເນາະ ຜິດ ໂດຍ ຜິດເບິດເລີຍ. ຄັນວ່າສ້າງຄະດີໄວ້ກໍແມ່ນວ່າຍັງຜິດເພີ່ມນະເຈົ້ານີ້ ຕ້ອງສ້າງ. ໂອ້ ເນາະ ຮຽບຮ້ອຍແລ້ວ. ແມ່ນ ເຮົາກໍແລ້ວຄືກັນ. ໂອ້ ພີ່ນ້ອງ ອັນນີ້ແຫຼະເພິ່ນຮ້ອງວ່າຫຼາຍຄົນກໍຫຼາຍຊ່ອຍກັນເນາະ. ໂດຍ. ບໍ່ແມ່ນວ່າຫຼາຍຄົນລະບາງເປືອງໄກ່ກິນ ແນວຢູ່ແນວກິນນີ້ບໍ່ໄດ້ເດ້ເນາະ. ອັນນີ້ຫຼາຍຄົນຫຼາຍຊ່ອຍກັນ ສາມັກຄີກັນ. ໂດຍ. ຜ່ານໄປຍັງບໍ່ທັນໄດ້ພໍເຄິ່ງມື້ພີ່ນ້ອງເອີຍ. ແມ່ນ. ຮຽບຮ້ອຍແລ້ວ. ໂດຍ. ຈາກໂຕເຮືອນຫັ້ນມານີ້ບາດນີ້ເນາະ. ໂດຍ. ພໍດີເຂົາເຈົ້າເອົາເຄື່ອງມານີ້ກໍບົດຢູ່ນີ້ ວາກວາກນີ້ໃສ່ລໍ້ຍູ້ເຂົ້າໄປເລີຍ. ເອົາ ເຂົາເຈົ້າເອົາລົດບົດ. ແມ່ນ ເພາະຕ້ອງໃຊ້ເຄື່ອງບົດ ເຄື່ອງແບບບໍ່ໄດ້ປະສົມເອງໄດ໋. ອໍ ໂດຍ. ຄິດວ່າເຂົາເຈົ້າປະສົມເອງ. ບໍ່ ເພາະວ່າທີມງານເພິ່ນມີເຄື່ອງບົດ ແລະມັນຊິງ່າຍ ແລະມັນກໍໄວອີກເນາະ. ໂອ້ ເອົາ ແນະພີ່ນ້ອງເນາະ ກໍຖືວ່າຊ່ອຍກັນເຕັມທີ່ ດີແລ້ວ ດີແລ້ວເນາະ. ໂອ້ຍ ໄປທຸບມານັ້ນອີກ ແຕ່ວ່າທາງນ້ອງບອກວ່າ ມື້ນີ້ກໍຄືຊິໄດ້ເປັນມື້ອື່ນ. ໂດຍ ເອົາ ແປັບໜຶ່ງເດີ ຊິໄດ້ ເອົາ ຢືນຢູ່ນີ້ກ່ອນກໍໄດ້. ອ່ະ ອັນນີ້ໄມ້ກ່ອນ ຖົມຫຍັງເກາະເຈົ້າວ່ານະ? ຖົມດິນບ່ອນໜ້າເຮືອນເຂົານະ. ອໍ ໝ່ອງໂກນຫັ້ນບໍ່? ແມ່ນ. ອໍ ແຕ່ວ່າເນາະ ມື້ນີ້ຫັ້ນທາງນ້ອງເພິ່ນເມື່ອຍບໍ່ເດ້. ມັນເປັນດິນອັນໜ້າເຮືອນເຂົາເຈົ້າເນາະ. ໂດຍ. ເອົາ ດຽວຈັ່ງຍ່າງໄປເບິ່ງນຳກັນຊະພີ່ນ້ອງ. ໃຫ້ຜູ້ຊຽງເຂົ້າມາກີ້ກໍລືມ ອັນນ່າ ເປີດຄລິບມາແຕ່ພຸ້ນເນາະ. ມື້ວານນີ້ກໍລົດຄາຢູ່ຫັ້ນແດ່. ແມ່ນ ກະຄືເກົ່າເລີຍພີ່ນ້ອງ ນີ້ກະແດດນະ. ໂດຍ. ແດດນະ ພໍຮອດເວລາຄ່ຳມາບັດຕົກອີກຝົນຫັ້ນນະ. ແມ່ນ. ມັນກໍເລີຍແບບວ່າຈັກແນວໃດເນາະ. ໂດຍ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ກໍຖືວ່າເຮົາມາເປີດພາບແລ້ວມາຕິດຕາມເບິ່ງນຳກັນອີກເນາະ ສຳລັບທາງເຂດນ້ອງປັອບ ຢູ່ໃນຊ່ວງທີ່ກຳລັງຈະມີການຕໍ່ເຕີມເນາະ ຫຼືວ່າເທພື້ນນັ້ນແຫຼະພີ່ນ້ອງ. ແຕ່ວ່າເບິ່ງນຳຟ້າຝົນອາກາດກ່ອນເນາະພີ່ນ້ອງເນາະ. ໂດຍ. ເອົາເດີພີ່ນ້ອງເດີເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນກະທຸລັກທຸເລຄືເກົ່າຄືເດີມແຫຼະພີ່ນ້ອງເນາະ ເພາະວ່າຟ້າຝົນຕົກປຽກໆ. ຫາກໍມາແຕ່ຢ້ຽມຢາມທາງແມ່ນ້ອງເອິງເນາະ ທາງນັ້ນກໍໄປແຈ້ງຂ່າວດີເພີ່ມເຕີມນຳກັນ ແລ້ວກໍບຸກໄປຫ້ວຍໜອງຄອງບຸງພຸ້ນ ອັນນັ້ນກໍ ປູ້ ນີ້ກັບເຂົ້າມານີ້ ລົດກໍຈອດຢູ່ລຸ່ມພຸ້ນພີ່ນ້ອງເອີຍ ຍ່າງຂຶ້ນມາເນາະ ເພາະວ່າມັນເຂົ້າມາພີ້ບໍ່ໄດ້ ດຽວລົດຄາ ດຽວງານເຂົ້າອີກເນາະພີ່ນ້ອງເນາະ. ເນາະ ແຮ່ເຮົານີ້ກໍຫຼາຍເຕີບຢູ່ເດ້ນີ້ພີ່ນ້ອງເອີຍ. ຈັ່ງວ່າກັນ ພໍບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ໃຫ້ຊ່າງເພິ່ນດຳເນີນການ ອັນນ່າ ເທໄປກ່ອນ ແລ້ວກະ ໂດຍ. ເລື່ອງຄັນວ່າມັນເຫຼືອກໍແມ່ນຍິງໄປໃສ່ຫ້ອງນ້ຳເລີຍພີ່ນ້ອງເອີຍ ໂຕນີ້. ໂດຍ. ຄັນວ່າມັນບໍ່ພໍກໍແມ່ນຈັ່ງວ່າກັນໃໝ່ ອັນນີ້ກໍເນາະ. ໂດຍ. ເປັນຈັ່ງໃດລະ ເມື່ອຍຢູ່ບໍ່? ສຸດໆເລີຍ. ສຸດໆແລ້ວເນາະ. ແມ່ນ ເພາະວ່າເຮົາເຮັດແບບບໍ່ໄດ້ພັກເລີຍເດ້ ເຮົາເຮັດແບບຢາກໃຫ້ແບບແລ້ວໄວ ຢ້ານຝົນຕົກ. ແຕ່ວ່າຝົນກໍຕົກຮ່ຳ. ເພາະວ່າມັນ ຄັນຊິເວົ້າກໍແບບ ເຮົາຕ້ອງແລ່ນງານວິ່ງຕາມຝົນຫັ້ນແຫຼະເນາະ. ໂດຍ. ຕ້ອງເມື່ອຍແດ່ຫັ້ນແຫຼະ ຄືເວົ້າຫັ້ນແຫຼະເນາະ. ໂດຍ. ບັດນີ້ເຮົາແລ້ວ ແລ້ວກໍຊິສະບາຍບັດນີ້. ແມ່ນ. ກໍ ແລ້ວຈາກຫັ້ນແລ້ວກໍແລ້ວ ມີແຕ່ຖົມດິນຫັ້ນກໍເບິດ. ທີນີ້ກະມີແຕ່ເບິ່ງວຽກເບິ່ງງານແຖວເຮືອນອີກ. ດີແລ້ວລະເນາະ ບັດນີ້ກະຈົບໂຕນີ້. ເອີ ອີຫຍັງເກາະ? ເຂົາເຈົ້າລົມໃສ່ລົດອ້າຍບໍ່ຈັກ? ຄົນເມົາເຫຼົ້າບໍ່? ບໍ່ ຢ້ານມັນລື່ນ. ຄືຕຳລົດເນາະ. ແມ່ນ. ແມ່ນຕຳໃສ່ລົດອ້າຍບໍ່ຈັກ? ບໍ່ຮູ້ຄືກັນ ດຽວເຮົາໄປເບິ່ງກ່ອນ. ບໍ່ ຈະບັດນີ້ເຮົາຈັ່ງຍ່າງໄປເບິ່ງກໍໄດ້. ໂດຍ. ຄັນຕຳກໍບໍ່ຍາກດອກພີ່ນ້ອງ ເຮົາຮູ້ເຮົາເຫັນແລ້ວ. ໂດຍ. ຫຼືວ່າລົດເພິ່ນຕົກຂຸມບໍ່? ກໍບໍ່ຮູ້ຄືກັນ. ຕົມເນາະ. ແມ່ນ. ວ່າມັນຈອດຢູ່ບໍ່ໄກ ຍັງຊິໂລດໄປ. ແມ່ນ. ເອີເນາະ ເອົາ ເອົາແຫຼະພີ່ນ້ອງເນາະ ດຽວພູດຄຸຍອັນນ່າ ຕໍ່ເທພື້ນນີ້ກະຈັ່ງວ່າກັນ ລໍກ່ອນເນາະ ເພາະວ່າ ໂດຍ ບໍ່ຊຽງພູດຄຸຍກັບທາງຊ່າງແລ້ວນີ້ພີ່ນ້ອງເນາະ ໂດຍ ທາງຊ່າງເພິ່ນກໍລໍເບິ່ງຟ້າຝົນກ່ອນ ຖ້າວ່າຟ້າຝົນແບບວ່າບໍ່ຕົກຄຶ້ມ ໂດຍ ກະເຮັດໄດ້ຢູ່ພີ່ນ້ອງເອີຍ ແຕ່ວ່າ ໂດຍ ຖ້າມັນຕົກມາແລ້ວນີ້ມັນລຳບາກ ມັນເຮັດບໍ່ໄດ້. ໂດຍ. ຖ້າວ່າມື້ໃດມັນແດດນັ້ນແຫຼະ ເພິ່ນຊິຕິດຕໍ່ມາຫາບໍ່ຊຽງ ຫຼືວ່າບໍ່ຊຽງຊິໂທຫາເບິ່ງເທື່ອໜຶ່ງ ກະ ໂດຍ. ຊິໃຫ້ເພິ່ນມາວັດມາເບິ່ງເນາະ ວ່າຄວາມກວ້າງຄວາມຍາວ ແລ້ວເພິ່ນຊິເອົາເທົ່າໃດນະພີ່ນ້ອງເນາະ. ໂດຍ. ຊ່າງເທພື້ນບ້ານໜອງລຽງຫັ້ນແຫຼະພີ່ນ້ອງເນາະ ທີມງານທາງອັນນ່າ ໂດຍ ອ້າຍແຫຼະຄືເກົ່າເນາະ. ເອີ ໄປ ດຽວຍ່າງເບິ່ງເພິ່ນກ່ອນ. ໂອ້ໂທ້ ປານກາວອັນນີ້ເນາະ. ໂດຍ. ຊາຍນີ້ປົກໄວ້ເນາະ. ແມ່ນ. ນີ້ພີ່ນ້ອງເອີຍ ປົກໄວ້ກ່ອນດີແລ້ວເນາະ ເພາະວ່າຝົນມາແລ້ວມັນປຽກແລ້ວມັນເຈີນ. ໂອ້ ແຮ່ເຮົານີ້ໄດ້ຫຼາຍເນາະ. ສ່ວນຫຼາຍນີ້ແຮ່ນີ້ຊິໄດ້ໜ້ອຍ. ພື້ນກໍປຽກເບິດເລີຍນີ້ ປ້າ. ທາງອັນວ່າບ່າວປະທານປ້ອງນີ້ບໍ່ໄດ້ເຂົ້າມາມື້ນີ້ເນາະ? ເຂົ້າມາແລ້ວ. ອໍ ແຕ່ວ່າລາວອອກເມືອແລ້ວບໍ່? ແມ່ນ ເຂົ້າມາແຕ່ຕອນທ່ຽງ. ອໍ ຕອນຊ່ວງ 10 ໂມງ 11 ໂມງ. ອໍ ຊ່ວງເຊົ້ານີ້ບໍ່? ໂດຍ. ເອີ ອັນນີ້ເຮົາກໍລໍແຕ່ໃຫ້ນ້ຳມັນອັນນີ້ເນາະ ນ້ຳເຕັມຢູ່. ໂດຍ. ຕ້ອງ ເວລາເຮົາເຮັດນີ້ຕ້ອງພັງທໍ່ຂຶ້ນແບບຂຶ້ນສູງໆເດ້ໂຕນີ້ນີ້. ໂດຍ. ມັນເຮັດຕ່ຳນີ້ບໍ່ໄດ້ເດ້ນີ້. ໂດຍ. ຮຽບຮ້ອຍເລີຍເດ້ພີ່ນ້ອງ. ໂອເຄ ເອົາ ອັນນີ້ຍັງ ອັນນ່າ ຍັງບໍ່ທັນໄດ້ຖາມທາງອັນ ເອົານັ່ງທໍ່ຫັ້ນກໍໄດ້ລະ. ອັນນີ້ຍັງບໍ່ທັນໄດ້ຖາມທາງທີມງານພີ່ນ້ອງ ຍັງບໍ່ທັນໄດ້ຖາມທາງວ່າປະທານປ້ອງ. ໂດຍ. ວ່າຕອນແລກວ່າຊິນັດກັນມາຖາມຢູ່ນີ້ແຫຼະ ແຕ່ວ່າກະດຽວຊິຖາມທາງອັນນ້ອງປັອບເພີ່ມເຕີມອີກໜ້ອຍໜຶ່ງເນາະ. ໂດຍ. ແຈ້ງນຳກັນເລື່ອງຫ້ອງນ້ຳເນາະ. ໂດຍ. ອ້າຍຂໍນັ່ງນຳໄດ້ບໍ່? ໄດ້. ເອົາ ເຈົ້າຫຍັບໄປອີກໜ້ອຍໜຶ່ງກໍໄດ້. ໂອ້ ໂພດດີໆນີ້ເນາະ. ໂດຍ. ເກີນໄປ ໂອ້ ເນາະ. ເອົາ ອັນນີ້ເລື່ອງຫ້ອງນ້ຳນີ້ ຄວາມກວ້າງຄວາມຍາວນີ້ເທົ່າໃດເນາະ? ອໍ ບໍ່ຮູ້ຄືກັນ ເຮົາລືມແລ້ວ ແຕ່ວ່າບ່າວຕູນກໍບອກຢູ່. 2 ແມັດຄູນ 2 ແມັດບໍ່ຈັກ. ບໍ່ແມ່ນ 2 ແມັດຄູນ 2 ແມັດ 50 ບໍ່ຈັກບໍ່? ກະຍັງບໍ່ຮູ້ຄືກັນ. ກວ້າງນີ້ 2 ແມັດ 50. ໂດຍ. ຍາວນີ້ 2 ແມັດ. ເອີ ຍາວນີ້ 2 ແມັດ 50 ຫຼືແນວໃດພີ່ນ້ອງ? ກໍສ່ຳກັນຫັ້ນແຫຼະ ຄັນຊິເວົ້າກໍເນາະ. ໂດຍ. ກວ້າງ 2 ແມັດ 50 ຍາວ 2 ແມັດ. ໂດຍ. ປະມານນີ້ແຫຼະ ແຕ່ວ່າໜ້ານີ້ລາວວ່າຊິຫັນລົງໄປພຸ້ນບໍ່? ກະຍັງບໍ່ຮູ້ຄືກັນ ຄັນເຮັດຝັ່ງນີ້ກະຄືຊິຫັນໜ້າຢູ່ນີ້. ເອົ້າ ຄືວ່າຄືຊິຫັນໜ້າລົງໄປພຸ້ນ? ກະ ຄືບໍ່ຫັນໜ້າອອກໄປທາງແບບດຽວກັບແບບຊີ້ໂລດ ມັນຈັ່ງງາມ ໃຫ້ມັນເປັນລັ່ງດຽວກັນໄປເລີຍຫັ້ນນະ. ອໍ ກໍໄດ້ຄືກັນ ຕັ້ງຂ້າງໆຫັ້ນເດ້. ໄດ້ ໂດຍ. ຕັ້ງຂ້າງມາພີ້ ແລ້ວເຮົາກໍຈັ່ງເອົາພັງທໍ່ລົງໄປຫັ້ນ. ໂດຍ ໄດ້ເບິດ. ອັນນີ້ຍັງບໍ່ໄດ້ຖາມທີມງານພີ່ນ້ອງເນາະ ດຽວຈັ່ງວ່າກັນ ໂດຍ ເພາະວ່າຖ້າມີການປ່ຽນແປງກໍດຽວເຮົາກໍຈັ່ງພູດຄຸຍນຳກັນເພີ່ມເຕີມຫັ້ນແຫຼະເນາະ. ໂດຍ. ອັນນ່າ ງົບທາງນຳບ່າວຕູນນີ້ຍັງບໍ່ທັນໄດ້ມີມາເພີ່ມອີກບໍ່? ແມ່ນ ຍັງບໍ່ມີ. ມີເທົ່າໃດແລ້ວນຳນ້ອງເພິ່ນ ນຳບ່າວຕູນ? ມີປະມານ 6 ລ້ານປາຍ ແຕ່ວ່າທາງອ້າຍເພິ່ນກໍຊື້ໂຕນີ້ແດ່ ຈັກເທົ່າໃດ ມື້ຫັ້ນທາງອ້າຍເພິ່ນກໍເອົາໃຫ້ເບິ່ງຢູ່ ແຕ່ວ່າເຮົາລືມ. ແຕ່ວ່າແຈ້ງເຈົ້າຢູ່ມື້ວານນີ້ບໍ່? ໂດຍ ແຈ້ງມາແລ້ວ. ຄືວ່າມີ 6 ລ້ານປາຍ ບໍ່ແມ່ນເບິດ ຄືວ່າທໍ່ນີ້ເທົ່າໃດ 3 ແສນນະບາດນີ້ນະ 3 ແສນ ແມ່ນ ນີ້ ຊັ້ນນີ້ກໍລ້ານປາຍ. ໂດຍ. ປະມານເກືອບ 2 ລ້ານເນາະ. ແມ່ນ. ປະມານຍັງຢູ່ 4 ລ້ານປາຍເນາະນຳລາວ. ໂດຍ. ປະມານ 4 ລ້ານປາຍ ກະບໍ່ພໍໄດ໋ນີ້ເນາະ ຫ້ອງນ້ຳ. ແມ່ນ. ສະເພາະຄ່າຊ່າງນີ້ເຕັມອັບນີ້ບໍ່ຫຼຸດລະ 5 ລ້ານກີບພີ່ນ້ອງ. ໂດຍ. 5 ລ້ານກີບ ບາດນີ້ ອັນນ່າ ໄມ້ເສັ້ນເຮົາຍັງເຫຼືອຈັກເສັ້ນເນາະ ມີຢູ່ບໍ່? ໄມ້ເສັ້ນກໍຢູ່ນີ້ເສັ້ນໜຶ່ງ ແລ້ວກໍບ່ອນຫັ້ນເສັ້ນໜຶ່ງ ເຂົາເຈົ້າຫ້ອງດິນຫັ້ນເດ້. ໄມ້ 48 ຫັ້ນໃດ໋. ບໍ່ຮູ້ຄືກັນ ເປັນໄມ້ 48 ບໍ່ໂຕຫັ້ນນະ? ບໍ່ແມ່ນເນາະ. 5 ຄູນ 10 ຫັ້ນກະ ອັນໃຫຍ່ ເທົ່າກັບນີ້ເຫຼືອແຕ່ສອງເສັ້ນບໍ່? ແລ້ວກະຢູ່ຫັ້ນອີກເສັ້ນໜຶ່ງ. ສອງເສັ້ນ. ໂດຍ ຢ້ານວ່າພໍໄດ້ເສີມໃສ່ກັບຫ້ອງນ້ຳຫັ້ນແຫຼະ ເພາະມັນ ໂດຍ ປະຢັດແດ່ນະ. ແລ້ວກະໂຕນີ້ກະໃສ່ໄດ້ຢູ່. ເອີ ໄດ້ແລ້ວໂຕນີ້ກະ. ໂດຍ. ເກັບລວບລວມໄວ້ເນາະ. ໂດຍ. ເພາະວ່າຈະໄດ້ຕໍ່ກັນຫັ້ນແຫຼະ ປະຢັດ ໂດຍ ງົບໄປນຳນະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ກີ້ນີ້ເກີດເຫດບໍ່ຄາດຄິດກີ້ນີ້ພີ່ນ້ອງເນາະ ນັ່ງເວົ້າຈົນວ່າເຫື່ອໄຫຼໄຄຍ້ອຍ. ສົມພໍເມື່ອກີ້ນີ້ນະ ທາງຫຼານແມ່ເຖົ້າເພິ່ນມາ ເພິ່ນບອກ ເອົ້າ ເຂົາເຈົ້າບໍ່ໄດ້ຖ່າຍຄລິບ ສະບາຍດີແມ່. ພໍຈັ່ງອັນນ້ອງໆເພິ່ນວ່າ ເອົ້າ. ແມ່ນ ເຫັນບອກ ເຂົາເຈົ້າມາເບິ່ງເມື່ອກີ້ນີ້ເດ້. ມັນບໍ່ໄດ້ເຫັນພາບແຈ້ງເນາະ ເຮົາບັດນັ່ງຄຸຍເວົ້າກັນຢູ່ພີ່ນ້ອງເອີຍ ກໍເລີຍ ອັນນີ້ທາງນ້ອງນ້ອຍເພິ່ນຢາກມາຂໍຂະໜົມເນາະ. ແມ່ນ. ທີ່ບໍ່ສຽງອັນນະ ໂທດເດີ ນັ່ງອີກກ່ອນພີ່ນ້ອງເອີຍ ໂອ້ຍ ເມື່ອຍແລ້ວບາດນີ້ເນາະ. ໂດຍ. ນ້ອງເພິ່ນສອງຄົນແຫຼະ ເພິ່ນຢາກອັນນ່າ ມາຂໍຂະໜົມແຫຼະ ບໍ່ສຽງໄດ້ວ່າບໍ່ໄດ້ຊື້ຂະໜົມມາມື້ນີ້ນະ. ແມ່ນ. ບໍ່ໄດ້ຊື້ຂະໜົມມາກັບ ບໍ່ໄດ້ຂະໜົມ ບັດຢາກໄດ້ໝີ່ບາດນີ້ ຢາກໄດ້ໝີ່ກັບມາມ່າ ມາມ່າໝີ່ກໍບໍ່ມີ ກໍເລີຍເອີ້ນລົງມາແຫຼະ ມີເງິນຢູ່ອັນນ່າ 10,000 ກີບນີ້ແຫຼະພີ່ນ້ອງ ກໍແບ່ງທາງນ້ອງເພິ່ນຄົນລະ 5-6 ພັນກີ້ນີ້ກະ. ໂດຍ. ວ່າຊິໃຫ້ທາງນ້ອງເພິ່ນສະບາຍດີ ທາງນ້ອງເພິ່ນວ່າງົງ ແຕ່ລະຄົນກໍເກົາຫົວວ່າຢູ່. ແມ່ນ. ເຫດແທ້ຈິງນັ້ນ ໜ້າຈໍໂທລະສັບມືດກີ້ນີ້ພີ່ນ້ອງເອີຍ. ເຂົາເຈົ້າມາບອກ ເອົ້າ ເຂົາເຈົ້າວ່າຈະຖ່າຍຄລິບ ໂອ້ ໄປແມ່. ຊະເນາະ. ໂດຍ. ເມື່ອຍເດ້ພີ່ນ້ອງເອີຍ. ເພິ່ນເວົ້າຫຍອກຊື່ໆ. ເອີ ເອົາ ກະບໍ່ເປັນຫຍັງຊະເນາະ ຖືວ່າ ໂດຍ ກີ້ນີ້ເຮົາກະໄດ້ຮັບຮູ້ກັນໄປແລ້ວເນາະ. ໂດຍ. ໄດ້ຮັບຮູ້ກັນໄປ ແຕ່ວ່າທາງພີ່ນ້ອງ FC ເຮົາບັດຍັງບໍ່ໄດ້ຮູ້ຈັກນຳກັນໄດ້ ໂດຍ ບາດນີ້ເນາະ. ມີແຕ່ວ່າເຮົາຊິເລົ່າໃໝ່ຊະເນາະ. ໂດຍ. ເລົ່າໃໝ່ນຳກັນອີກຮອບໜຶ່ງພີ່ນ້ອງເນາະ. ເອົາ ກະມາຕໍ່ກັນເລື່ອງຫ້ອງນ້ຳເນາະ. ໂດຍ. ເລື່ອງຫ້ອງນ້ຳກະນີ້ແຫຼະພີ່ນ້ອງ ເພີ່ມເຕີມກະຄື ເອົາຈັກປະມານ 3 ຄູນ 2 ກໍໄດ້ເນາະ. ໂດຍ. 3 ຄູນ 2 ເພາະວ່າມີທາງຜູ້ໃຫຍ່ໃຈດີ ໂດຍ ເນາະ ພີ່ນ້ອງເນາະ ກໍຖືວ່າທາງອ້າຍລອງເນາະ. ໂດຍ. ທາງອ້າຍລອງນີ້ ເພິ່ນຖາມ ພູດກັບຄຸຍກັບທາງບໍ່ຊຽງວ່າ ເອົ້າ ຫ້ອງນ້ຳນີ້ຄືບໍ່ເຮັດຈັກສອງຫ້ອງແຍກກັນຊະເປັນຫຍັງ ວ່າຊັ້ນ. ໂດຍ. ຫ້ອງໜຶ່ງນະແຍກເປັນຫ້ອງຖ່າຍ ຫ້ອງໜຶ່ງກໍເປັນຫ້ອງອາບນ້ຳເນາະ. ໂດຍ. ເພື່ອຄວາມສະດວກ ກໍຄືເວລາຄົນໜຶ່ງອາບນ້ຳ ຄົນໜຶ່ງເຈັບທ້ອງ ກໍເຂົ້າໄປອີກຫ້ອງໜຶ່ງນະພີ່ນ້ອງ. ໂດຍ. ເພາະວ່າມັນປິດກັ້ນຢູ່ແລ້ວເນາະ. ໂດຍ. ກໍເລີຍນີ້ແຫຼະພີ່ນ້ອງເນາະ ມື້ນີ້ກໍເລີຍມາພູດມາຄຸຍເລື່ອງຫ້ອງນ້ຳຫ້ອງໃນ ພູດຄຸຍນຳກັນເນາະ. ພໍດີວ່າ ໂດຍ ທາງອ້າຍລອງ ໂດຍ ເນາະ ທາງອ້າຍລອງນີ້ເພິ່ນໄດ້ຝາກເງິນມາສົມທົບສ້າງຫ້ອງນ້ຳໃຫ້ທາງ ໂດຍ ນ້ອງປັອບເພີ່ມອີກເນາະພີ່ນ້ອງເນາະ. ໂດຍ. ເພາະວ່າທາງອັນນ່າ ງົບຕໍ່ທີ່ເທພື້ນນີ້ກໍອີກຕ່າງຫາກໄດ໋ພີ່ນ້ອງເນາະ ອີກຕ່າງຫາກ. ໂດຍ. ຕົວນີ້ກໍບໍ່ຊຽງກໍຍັງເຫຼືອຢູ່ 5 ລ້ານກັບ 7 ແສນກີບ ຕົວນີ້ກໍເອົາໄວ້ໃຫ້ທາງຄ່າສ້າງ ຫຼືວ່າເຫຼືອຈາກຫັ້ນກໍຈັ່ງຊື້ປູນຊື້ຫຍັງມາໃສ່ເນາະ. ໂດຍ. ແລ້ວຈັ່ງວ່າກັນເນາະ. ເອົາເລີ່ມເລີຍ ເຈົ້າຄິດວ່າອັນນ່າ ອ້າຍເພິ່ນຊິສົມທົບຊ່ອຍນີ້ເທົ່າໃດ? ໄດ້ປະມານ 5 ລ້ານ. 5 ລ້ານ. ໂດຍ. ເອົາມາອີກຈັກສາມເທື່ອກໍໄດ້ ເອົາ ຫຼືວ່າ 4 ລ້ານ. ອ້າວ ຄືຊິລົດລົງລະບາດນີ້. ໂອ້ ຄັນຄືບໍ່ຊຽງນີ້ເພີ່ມຂຶ້ນໄດ໋ນີ້ເນາະ. ເອົາອີກບາດໜຶ່ງສຸດທ້າຍ ເອົາ 6 ລ້ານ. ໂອ້ຍເນາະ ໂດຍ ຜິດເບິດເລີຍ. ຄັນວ່າສ້າງຄະດີໄວ້ກໍແມ່ນວ່າຍັງຜິດເພີ່ມນະເຈົ້ານີ້ ຕ້ອງສ້າງຂໍ້ຫາເພີ່ມນະພີ່ນ້ອງເອີຍ ຄັນຊິເວົ້າກໍເນາະ. ໂດຍ. ໂອ້ຍ ເອົາ ສະຫຼຸບແລ້ວກະທາງອ້າຍລອງເນາະ ເພິ່ນກະ ໂດຍ ມີເຫັນເປັນໃຈ ເພາະວ່າເລື່ອງ ໂດຍ ສຸຂາ ຫຼືວ່າຫ້ອງນ້ຳຫ້ອງໃນນີ້ ໂດຍ ມີຄຸນນະສົມບັດນີ້ຈຳເປັນຕ້ອງໃຊ້ພີ່ນ້ອງເນາະ. ໂດຍ. ທາງອ້າຍເພິ່ນຝາກເງິນມາສົມທົບນີ້ເປັນເງິນຈຳນວນ 10 ລ້ານກີບ. ອ້າວ 10 ລ້ານເລີຍບໍ່? 10 ລ້ານກີບເນາະ. ໂດຍ. ບໍ່ແມ່ນ 6 ລ້ານນະວ່າເນາະ? ໂອ້ ແມ່ນ. ຟັງບໍ່ຜິດເດີເນາະ? ແມ່ນ ຟັງບໍ່ຜິດແລ້ວ. 10 ລ້ານແມ່ນບໍ່? ໂອເຄເນາະ. ທີນີ້ຍັງບໍ່ທັນໄດ້ແຈ້ງອັນນ່າ ຕອນທີ່ວ່າຈໍໂທລະສັບ ປິດເລີຍ ແມ່ນ ພີ່ນ້ອງ. ອັນນີ້ຍັງບໍ່ທັນໄດ້ແຈ້ງບອກນ້ອງເພິ່ນ ໂດຍ ກ່ອນໜ້ານີ້ ເລື່ອງອັນນັ້ນງົບເນາະ. ໂດຍ. ກໍເລີຍມາແຈ້ງນຳກັນນີ້ແຫຼະເນາະ ກໍ ໂດຍ. ທາງອັນນ່າອ້າຍເພິ່ນນີ້ກະ ຕອນແລກໆນະ ອ້າຍເພິ່ນວ່າຢາກຊ່ອຍເລື່ອງຫ້ອງນ້ຳກ່ອນຫັ້ນແຫຼະເນາະ ແຕ່ວ່າ ໂດຍ ງົບຫ້ອງນ້ຳກະວ່າມັນສຳຄັນທີ່ສຸດ ຄືພີ່ນ້ອງ FC ເຮົາມອງເຫັນຫຼາຍໆຜູ້ຫຼາຍຄົນຫັ້ນແຫຼະພີ່ນ້ອງເນາະ. ໂດຍ. ແຕ່ວ່າອ້າຍເພິ່ນກໍໄດ້ວ່າຢາກຊ່ອຍຕົວນັ້ນນຳແດ່. ໂດຍ. ຢາກຊ່ອຍຕົວເທພື້ນນີ້ກ່ອນ ມັນຈັ່ງງາມ ແລະມັນຈັ່ງສະດວກສະບາຍ. ໂດຍ. ເລື່ອງຫ້ອງນ້ຳນີ້ອ້າຍເພິ່ນວ່າ ຢາກໃຫ້ທາງມີຜູ້ໃຫຍ່ໃຈດີຫຼາຍທ່ານ ແບບວ່າເປີດສົມທົບມາກ່ອນນະ. ໂດຍ. ເພາະອ້າຍເພິ່ນກະເບິດຫຼາຍແລ້ວແຫຼະພີ່ນ້ອງເນາະ ຄັນຊິເວົ້າກະ ແມ່ນ ໂດຍ ຊ່ອຍເຂດນ້ອງປັອບນີ້ກໍເລີຍ ພໍດີແຕ່ທາງບ່າວຕູນ ທາງປະທານປ້ອງກໍເລີຍ ໂດຍ. ອັນນ່າ ເປີດອັນນ່າ ສົມທົບຫ້ອງນ້ຳ. ແມ່ນ. ກໍເລີຍໄດ້ຊື້ສັ່ງເສົາສັ່ງທໍ່ນີ້ແຫຼະເນາະມາ. ແມ່ນ. ສັ່ງທໍ່ສັ່ງເສົາມານີ້ກໍທາງອ້າຍເພິ່ນຮັບຮູ້ເລີຍ ອ້າຍເພິ່ນກໍໄດ້ຝາກເງິນມາສົມທົບນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເຮົາກໍດີໃຈນຳບັດນີ້ເນາະ ທາງນ້ອງປັອບພີ່ນ້ອງເນາະ. ໂດຍ. ແຕ່ວ່າລວບລວມນີ້ ຕາມທີ່ເຮົາຮັບຮູ້ນີ້ ນຳເບົາປະທານປ້ອງນີ້ ຖ້າບໍ່ມີມາເພີ່ມເຕີມກໍແມ່ນນຳລາວປະມານ 4 ລ້ານປາຍເນາະ. ໂດຍ. ກະນຳບໍ່ຊຽງນີ້ກະມີຢູ່ 10 ລ້ານ ກໍມາ 14 ລ້ານ ທັງເບິດນີ້ກໍ ໂດຍ ປະມານ ຖ້າຊິໃຫ້ຫ້ອງນ້ຳນີ້ບໍ່ພໍຫຼອກພີ່ນ້ອງເນາະ. ໂດຍ. ເພາະວ່າສະເພາະຄ່າສ້າງນີ້ກໍຍິງໄປແລ້ວນີ້ເຕັມທີ່ນີ້ 5 ລ້ານ. ໂດຍ. 5 ລ້ານກີບ ຕາມບໍ່ຊຽງຄິດນີ້ ເພາະວ່າຫ້ອງນ້ຳນີ້ເຮັດໃຫ້ລາວປະມານຈັກ 3 ຄູນ 2. ໂດຍ. 3 ຄູນ 2 ຊະ ເພາະວ່າມັນເຮັດໃຫ້ລາງເທື່ອຊິໄດ້ ດຽວຊິແຈ້ງພູດຄຸຍກັບທາງບໍ່ຕູນ ທາງທີມງານອີກເທື່ອໜຶ່ງພີ່ນ້ອງເນາະ. ແມ່ນ. ເຈົ້າກໍເຫັນດີນຳຢູ່ບໍ່ວ່າອາດຊິເຮັດແຍກໄວ້ໃຫ້ ແບບວ່າຕົວໜຶ່ງກໍຫ້ອງ ແມ່ນ. ຕາມ ແບບ ຕາມຄວາມຄິດເຈົ້າ ເຈົ້າເລົ່າເບິ່ງກ່ອນ. ໂດຍ ກະຄິດວ່າຄັນເຮົາມີງົບເຂົ້າມາເພີ່ມເຕີມ ແບບຄັນງົບເຮົາແບບມັນພຽງພໍຫັ້ນນະ ເຮົາກໍຢາກເຮັດແບບສອງຫ້ອງ ມັນຈຶ່ງຊິສຳບາຍ ເວລາເຮົາອາບນ້ຳອາບໃນ ບາງເທື່ອເຮົາຊັກເສື້ອຜ້າກໍຊັກໄປຢູ່ໃນ ແບບຜູ້ໜຶ່ງກໍແບບຢາກໄປຖ່າຍຫັ້ນນະ ມັນກໍຊິຍາກ ເວລາເຮົາກໍຊິຊັກເສື້ອຜ້ານະ ແບບເວລາເຮົາຊັກມັນດົນຢູ່ແລ້ວ ເພາະວ່າບໍ່ຢາກໃຫ້ເຂົາເຈົ້າຖ້າ. ນັ້ນແຫຼະເນາະ ກໍຄືວ່າທາງອ້າຍເພິ່ນກໍມອງເຫັນໂຕນີ້ຫັ້ນແຫຼະເນາະ. ໂດຍ. ມັນກະແບບວ່າມັນກັ້ນເດ້ເນາະ ຄັນຊິເວົ້າ ໂດຍ ກັນນີ້ເຂົ້າຫ້ອງນ້ຳນີ້ກໍຊັກເສື້ອຜ້າ ຫຼືວ່າອາບນ້ຳເນາະ ມັນກໍ ໂດຍ ສາມາດແບບວ່າຊ່ອຍຫຼາຍໆນະພີ່ນ້ອງເນາະ. ຍົກຕົວຢ່າງກໍຄື ໂດຍ ເຮືອນນ້ອງປູນາທີ່ບໍ່ຊຽງອັນນ່າເຮັດໃຫ້ນະພີ່ນ້ອງ ຈະປະມານ ໂດຍ ສອງຫ້ອງປະມານນັ້ນແຫຼະ ແຕ່ວ່າຢູ່ໃນຖານດຽວກັນ. ໂດຍ. ເອົາ ອັນນີ້ກໍດຽວທາງອ້າຍຊິພູດຄຸຍກັບທາງທີມງານເນາະ ແລ້ວກໍ ໂດຍ ຖາມພີ່ຖາມນ້ອງ FC ເຮົາວ່າເຫັນດີນຳບໍ່ ໂຕນີ້ກໍພີ່ນ້ອງເນາະ. ຫັ້ນແຫຼະພີ່ນ້ອງເອີຍ ກໍ ໂດຍ. ຖາມວ່າງົບພໍບໍ່ ກໍຍັງຂາດເນາະ. ເອົາ ກໍດຽວຊ່າງຊິປຶກສາທາງທີມງານເບິ່ງວ່າໃຜຊິຮັບຜິດຊອບເປັນວັດສະດຸເປັນຕົວໃດຫຍັງຕ່າງໆເນາະ. ໂດຍ. ດິນບລັອກພີ່ນ້ອງເນາະ ຫຼືວ່າປູນມາເພີ່ມບໍ່ ຫຼືວ່າໄມ້. ໂດຍ. ເພາະວ່າໄມ້ນີ້ກໍມັນກໍຍັງແຄ່ບໍ່ກີ່ເສັ້ນເອງເນາະ. ແມ່ນ. ກັບຫຼັງຄາແຫຼະພີ່ນ້ອງ ກັບ ໂດຍ ທໍ່ ແລ້ວກໍກັບຕົວສ້ວມຫັ້ນແຫຼະເນາະ ມັນຊິວ່າ ໂດຍ ກໍປະມານນີ້ແຫຼະພີ່ນ້ອງ. ມັນກໍຍັງບໍ່ ມັນກໍຫຼາຍຢ່າງເນາະ ມັນໄລ່ມາກະ ເພື່ອຊິແລ້ວນີ້ກໍປະມານ 30,000 ບາດພີ່ນ້ອງ. ໂດຍ. ຫ້ອງນ້ຳ 30,000 ນ້ອຍໆ ລວມຄ່າສ້າງຄ່າຫຍັງເບັດເສັດເບິດເລີຍ. ຄືເຮືອນນ້ອງອອນທີ່ຜູ້ຊຽງ ອັນນ່າ ທາງແມ່ແກ້ວກັບທາງອີເຈນຊ່ອຍນີ້ກະ 30,000 ປາຍພຸ້ນພີ່ນ້ອງເນາະ. ແຕ່ວ່າຖ້າເຮົາເລືອກເອົາດີໆແດ່ຈັກໜ້ອຍນະພີ່ນ້ອງ. ໂດຍ. ເອົາ ກະອັນນັ້ນເນາະ ມາແຈ້ງເພີ່ມເຕີມນຳກັນເນາະ. ມີແຕ່ວ່າເຮົາລຸ້ນເບິ່ງຟ້າຝົນອາກາດນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າ ໂດຍ ຝົນເປັນໃຈນີ້ ເຮົາກໍຊິໄດ້ ອັນນ່າ ເຄື່ອນຍ້າຍມາແຕ່ລະຢ່າງເນາະ. ໂດຍ. ເປັນດິນບລັອກ ເປັນຫຍັງຕ່າງໆ ເປັນມົງກົບປະຕູໜ້າຕ່າງນີ້ແຫຼະເນາະ. ໂດຍ. ຈັ່ງວ່າກັນຫັ້ນແຫຼະພີ່ນ້ອງເອີຍ ເບິ່ງນຳໂຕນີ້ນຳແດ່. ໂອ້ຍເນາະ ເອົາ ຫັ້ນແຫຼະເນາະ ມີແຕ່ວ່າໃຫ້ທາງນ້ອງປັອບເນາະ ດຽວຈັກໜ້ອຍອັນນັ້ນໄດ້ພີ່ນ້ອງ ບໍ່ຊຽງຊິໄປສ່ອງເບິ່ງກ່ອນ ກີ້ນີ້ຕ່ຳມັນຈະວ່າຖືກລົດ ແມ່ນ ບໍ່ຈັກກີ້ນີ້ກະ. ໂດຍ. ດຽວຊິຍ່າງໄປຣີວິວ ແລ້ວກໍຈັ່ງຊິອອກມາເລີຍເນາະ. ໂດຍ. ເພາະວ່າສັ່ງອັນນ່າ ຖັງຫ້ອງນ້ຳ ເອີຍ ບໍ່ແມ່ນ ກະພຸຍ ກະພຸຍໃສ່ນ້ຳ ກະພຸຍໃສ່ນ້ຳ ມື້ນັ້ນເອົານຳໃຫ້ທາງອາເຈືອງເອົາໄວ້ນັ້ນ ອັນໜຶ່ງ ບໍ່ຊຽງກໍເອົາເມືອເຮືອນແລ້ວພີ່ນ້ອງ ເມືອຂັດ ໂດຍ ແລ້ວກະຊື້ສີສະເປມາພົ່ນໃສ່ສີຂາວໂດດໂຕ່ງນ້ຳ ປ້າ ໃສປິ່ງຄັກຂະໜາດເລີຍ. ໂດຍ. ນ້ຳປະປາບັດບໍ່ມາພໍດີມື້ເຊົ້ານີ້ ໂອ້ຍ ສັດເຮັດໃສ່ຂ້ອຍ ກໍເລີຍຂີ່ມາກີ້ນີ້ ຄິດເຫັນ ເອົ້າ ດຽວຊິເອົາອີກຖັງໜຶ່ງ. ໂດຍ. ເອົາເປັນແພັກຄູ່ເລີຍພີ່ນ້ອງເອີຍ ແລ້ວຊິເມືອເອົານຳອ້າຍເພິ່ນນະ ອັນນ່າ ກະພຸຍໜຶ່ງນີ້ກະ 250,000 ກີບ. ໂດຍ. ເອົາ ຊິເອົາເມືອລ້າງ ແລ້ວກໍຊິມາສະເປຂັດລ້າງນັ້ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ພໍໄດ້ໃຊ້ໂຕ່ງອາບ ເພາະວ່າເຮົາຊັກເສື້ອຜ້າໜ້າແພແດ່ ກັບແບບວ່ານ້ຳປະປາຢຸດນີ້ ເຮົາກໍຊິໄດ້ໃຊ້ຕົວນີ້. ແມ່ນ ບາງເທື່ອໄຫຼແດ່ບໍ່ໄຫຼແດ່. ນ້ຳປະປາມາ ບັດເຮົາເປີດກ໊ອກນ້ຳມາ ມັນຂຸ້ນຫັ້ນນະພີ່ນ້ອງ. ໂດຍ. ແບບວ່າຂຸ້ນແບບ ໂອ້ ແບບມັນໜັກເຕີບນະພີ່ນ້ອງ. ກໍເລີຍ ເອົາ ເຮົາຊື້ກະພຸຍຕົວນີ້ມາໄວ້ສຳລອງ ເພື່ອນ້ຳບໍ່ມາແບບຊີ້ແຫຼະພີ່ນ້ອງ ມັນກໍຊິງ່າຍ. ເອົາເປັນສອງກະພຸຍເລີຍ. ແລ້ວດຽວຈັ່ງເອົາໄປຊິແວະເອົາ. ເອົາ ມີແຕ່ວ່າຫັ້ນແຫຼະ ໃຫ້ທາງນ້ອງປັອບເນາະ ໄດ້ຮັບຮູ້ຂ່າວດີ ແລ້ວກໍຝາກຂອບມຸກຂອບໃຈທາງອ້າຍລອງນຳເດີເນາະ. ເອົາ ທີ່ເພິ່ນຝາກມາເນາະ. ໂດຍ. ກໍຝາກຂອບບຸນຂອບຄຸນທາງອ້າຍລອງ ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ ເອົາ ໄປ ເອົາລະເນາະ ບາດນີ້ພີ່ນ້ອງເອີຍ ດຽວຈັ່ງວ່າກັນເນາະເຮົາ. ໂອ້ຍ ໃຊ້ຫຼັບອີກແລ້ວບໍ່ຈັກອັນນີ້. ໂອ້ໂຫ ຄືກັນ. ໂອເຄ ເອົາ ໄດ້ແລ້ວເນາະ. ໄປ ດຽວຍ່າງໄປເບິ່ງພຸ້ນກ່ອນພີ່ນ້ອງເອີຍ. ໂດຍ. ຕຳລົດນີ້ຕົກໃຈຄືກັນເດ້ເນາະ. ແມ່ນ. ໄປເບິ່ງລົດ ຕາລົດຂ້ອຍຫຼຸດອອກລົດພໍແຮງແລ້ວ ເນາະ. ຍິງຍາວເລີຍແຫຼະຂ້ອຍ. ແຕ່ກ່ອນໜ້ານີ້ກະເຂົາເຈົ້າໄປອັນນ່າ ໄປຂູດທ້າຍລົດນະ. ແມ່ນ. ສີກະເຖີກໄປຫຼາຍເຕີບ. ເດັກນ້ອຍ. ໂອ້ ເນາະ ເບິ່ງພີ່ນ້ອງເອີຍ ເຕີບຢູ່ເນາະ. ໂດຍ. ແລ້ວນີ້ລື່ນແຮງ ໂພດເນາະ ທາງຈົນເຫຼື້ອມເນາະ. ເຮົາໄປຫຼາຍທ່ຽວເດ້. ທ່ຽວໄປທ່ຽວມາ ມັນກໍເປັນແບບນີ້ ມັນເປັນເຫຼື້ອມມາບໆ. ລົດດີໆນີ້. ໂອ້ ນີ້ບໍ່ຊິຖົມມື້ນີ້? ໂດຍ ຖົມບ່ອນນີ້ ແລ້ວກໍແຖວນີ້ນຳ ຖົມໄປເບິດ. ໂອ້ ໃຫ້ມັນອັນນັ້ນກ່ອນຈຶ່ງຖົມເນາະ. ໂດຍ. ເອົາ ໜັກເຕີບຢູ່ພີ່ນ້ອງເອີຍເນາະ. ດຽວມັນແຫ້ງຈັ່ງຄ່ອຍເຮັດໄປ. ໂອ້ຍ ໄປ. ນີ້ແຖວນີ້ນະ. ໃສ ແມ່ນບໍ່? ເບິ່ງກ່ອນ ຕຳລົດ ປອດໄພບໍ່? ຫຶ? ກໍບໍ່ຮູ້ຄືກັນ. ກໍບໍ່ເຫັນອີ່ຫຍັງເນາະ. ປົກກະຕິເນາະ. ແມ່ນ ໄກເບິ່ງກ່ອນ. ໂອເຄຊະພີ່ນ້ອງເອີຍ ປົກກະຕິ. ເອົ້າ ບໍ່ສະບາຍປານໃດເລີຍ. ລາວເຄີຍກິນຂະໜົມ. ໂດຍ. ມື້ນີ້ບໍ່ມີ ມື້ນີ້ ໂອ້ ນີ້ເດ້ ເຂົາເຈົ້າໂຕນຢູ່ນີ້ເລີຍກິນນີ້. ອໍ ເຂົາເຈົ້າລົ້ມລົດ ລົ້ມລົດຢູ່ນີ້ເນາະ ຕຳ ແມ່ນ ກວບລົດຫັກ. ໂດຍ. ແລ້ວກໍລ້ຽວໄປ ໂອເຄຊະເນາະ. ໂດຍ. ບໍ່ເປັນຫຍັງຊະພີ່ນ້ອງເນາະ ປອດໄພ. ໂດຍ. ໄປຊະເດີນ້ອງປັອບເດີ ບັດນີ້ອ້າຍຊິໄດ້ເດີນທາງໄປວຽກຕໍ່ກ່ອນເນາະ. ຂໍຂອບບຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີ ແລ້ວກໍທາງອ້າຍນຳເດີ. ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ ເອົາ ແລ້ວເນາະພີ່ນ້ອງເນາະ. ບັດນີ້ເນາະ ຕັດພາບມາ ປໍ ຖ່າຍຄລິບເນາະ ຊິໄດ້ຈີ້ໃສ່ມຸມນີ້ແຫຼະ ບັດນີ້ພີ່ນ້ອງເນາະ. ຫຼັງບັກໃຫຍ່ເນາະ. ມີແຕ່ວ່າກະເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍລອງນຳຫຼາຍໆເດີເນາະ ທີ່ໄດ້ມອບການມອບງານໃຫ້ທາງໝູ່ຊຽງນີ້ເປັນສະພານບຸນໃຫ້ເພີ່ມເຕີມ ກໍຄືຍິງໄປທາງເລື່ອງຫ້ອງນ້ຳຂອງທາງນ້ອງປັອບເນາະພີ່ນ້ອງເນາະ. ງົບນີ້ກໍເບິ່ງນຳກັນ ບາດນີ້ພີ່ນ້ອງທາງທີມງານເຮົາວ່າໃຜຊິຮັບຜິດຊອບຊື້ອັນໃດມາແດ່ເນາະ. ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ເອົາ ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບເດີເນາະ ທັງຜູ້ເບິ່ງ ທັງຜູ້ແຍງຜູ້ຊົມນຳກັນເບິດສູ່ຄູ່ສູ່ຄົນເນາະ. ເອົາ ລ່ຳລາກ່ອນເນາະ ດຽວຈັ່ງມາຕິດຕາມນຳກັນໃໝ່ອີກ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.